ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ, ມື້ນີ້ກໍພົບພໍ້ກັນຄືເກົ່າເດີ ທີ່ຊ່ອງສາວແພນລູກສາວຫຼ້າເນາະ. ຕອນນີ້ກໍເປັນບັນຍາກາດ 4 ໂມງແລງເນາະທຸກຄົນ, ຂ້ອຍກໍມາເຂົ້າຄົວເຮັດຢູ່ເຮັດກິນຄືເກົ່າ, ກໍບໍ່ໄດ້ລົງຄລິບຫຼາຍມື້ ກໍຂໍໂທດຂໍອະໄພເນາະ, ຢ່າພາວລືມກັນເດີພໍ່ແມ່ພີ່ນ້ອງ, ເນື່ອງຈາກວ່າເຮົາບໍ່ຄ່ອຍໄດ້ໄປໃສ ແລ້ວກໍບໍ່ຄ່ອຍມີຄລິບລົງຫັ້ນນະ. ຕອນນີ້ກໍ 4 ໂມງແລ້ວ ບໍ່ທັນໄດ້ໜຶ້ງເຂົ້າ ກໍຊິມາເຮັດກິນກ່ອນເນາະ. ເມນູດີພໍ່ແມ່ພີ່ນ້ອງ ມື້ນີ້ເມນູຕົ້ມຍຳທະເລເນາະ. ປາໝຶກກັບກຸ້ງເຮົາຈົ່ງໄວ້ຕັ້ງແຕ່ມື້ອັນວັນເກີດມິວກີ້ພຸ້ນເນາະ, ຜ່ານມາຫຼາຍມື້ແລ້ວ ກໍຊິມາຕົ້ມຍຳກິນມື້ນີ້. ຕອນນີ້ບໍ່ທັນໄດ້ໜຶ້ງເຂົ້າພຸ້ນແຫຼະ, ຕົ້ມຍຳແລ້ວພຸ້ນແຫຼະຈັ່ງຊິໜຶ້ງເນາະ. ຝົນກໍຕົກປອກແປກປອກແປກຢູ່ພໍ່ແມ່ພີ່ນ້ອງ, ເຮົາກໍຄ້າງໝໍ້ໄວ້ ໝໍ້ກໍຈົນພົດແຫຼະເນາະ. ເຮົາກໍບໍ່ທັນໄດ້ອັນຕຳກະທຽມລົງຢູ່, ດຽວເຮົາໄປຕຳກັນເລີຍເນາະທຸກຄົນ. ດຽວເຮົາມາຕຳອັນພິກແດງກັບກະທຽມເນາະ ປົນກັນ. ໃຜຊິຊອຍເອົາກໍໄດ້ ໃຜຊິຕຳເອົາກໍໄດ້ເນາະ, ແຕ່ຂ້ອຍເລືອກທີ່ຈະຕຳ ເພາະວ່າຢ້ານມັນແສບມື. ຊິໃສ່ທັງໝາກພິກຕຳ ແລ້ວກໍຊິໃສ່ທັງອັນພິກຂີ້ໜູລົງໄປເນາະ. ເມນູແລງ ໃຜທີ່ເຂົ້າມາເບິ່ງແລ້ວກໍກົດໄລກົດແຊໃຫ້ແດ່ເດີພໍ່ແມ່ພີ່ນ້ອງ, ຝາກເບິ່ງໂຄສະນານຳເນາະ ເພື່ອຊິບໍ່ພາດຄລິບໃໝ່ໆທີ່ຂ້ອຍລົງ, ກໍກົດຕິດຕາມໄວ້ ຫຼືວ່າກົດສັ່ນກະດິ່ງແຈ້ງເຕືອນໄວ້ເນາະ. ບໍ່ຄ່ອຍໄປໃສກໍບໍ່ຄ່ອຍມີຄລິບ, ນານໆລົງຄລິບທີເນາະ. ຝົນກໍປອກແປກປອກແປກຢູ່ ຊິແຮງກໍບໍ່ແຮງເນາະທຸກຄົນ, ພໍແຕ່ສ່ຳນີ້. ເຂົ້າຄົວຄືເກົ່າມື້ນີ້ເນາະ. ດຽວເຮົາກໍມາເຮັດກິນກັນເລີຍເນາະທຸກຄົນ, ນ້ຳກໍຟົດແລ້ວ. ຕົ້ມຍຳ ຕົ້ມຍຳ. ອັນນີ້ຊິເປັນກຸ້ງກັບປາໝຶກທີ່ເຮົາຊອຍໄວ້ເນາະ, ເຮົາອັນລ້າງຂີ້ທຳຄວາມສະອາດແລ້ວລຽບຮ້ອຍ. ໝໍ້ກໍພົດ, ດຽວເຮົາຊິເອົາໃບຂີ້ຫູດລົງໄປ, ໃບຂີ້ຫູດກໍໃສ່ຫຼາຍເຕີບໄດ້ ໃຫ້ມັນຫອມໆເນາະ. ອັນນີ້ຊິເປັນຫົວຂ່າ ຫົວສີໄຄ ແລ້ວກໍໝາກນາວເນາະ ພໍ່ແມ່ພີ່ນ້ອງນີ້. ດຽວເຮົາກໍຊິແຍກໝາກນາວໄວ້ກ່ອນເນາະ, ໝາກນາວນີ້ຖ້າໃສ່ນຳຫຼັງ. ເອົາຫົວຂ່າກັບຫົວສີໄຄລົງໄປກ່ອນເນາະ. ເຫັດກໍຫຼາຍໆທຸກຄົນ. ນີ້ໜ້າຕາ, ດຽວເຮົາຊິມາປຸງເຄື່ອງກັນເລີຍເນາະທຸກຄົນ. ແປ້ງນົວຂາດບໍ່ໄດ້, ໃສ່ເກືອເນາະ ບາດນີ້ເນາະ. ຕົ້ມຍຳທະເລ ໃສ່ສອງຫຍິບ. ຝົນກໍບໍ່ແຮງຊ້ຳເນາະ, ຢາກກິນເຫັດ, ເຫັດກໍຍັງບໍ່ອອກເລີຍ, ບ່ອນອື່ນຫາອອກໝົດແລ້ວເນາະ, ຢູ່ບ້ານຂ້ອຍຫາຍັງບໍ່ອອກຢູ່. ໜໍ່ໄມ້ກໍບໍ່ໄດ້ໄປຫາ, ບໍ່ຄ່ອຍໄດ້ກິນໜໍ່ໄມ້ກໍໄດ້. ພຸ້ນແຫຼະ ມັນອອກຫຼາຍເຕີບພຸ້ນແຫຼະ ຈັ່ງຊິໄປຫາໄດ້. ຊ່ວງນີ້ມັນຍັງອອກບໍ່ຫຼາຍ ກໍໄປຫາບໍ່ຄ່ອຍໄດ້ເນາະ. ຢູ່ຕະຫຼາດຫາມີຂາຍໄດ້ທຸກຄົນ ເຫັດປວກເຫັດເຜິ້ງເນາະ, ແຕ່ຢູ່ແຖວບ້ານຂ້ອຍຍັງບໍ່ອອກ. ไม่รู้ว่ามันคาอะไร ทำไมมันถึงไม่ออกเนาะ. ຕອນນີ້ເຮົາກໍປຸງເຄື່ອງລົງໄປແລ້ວເນາະທຸກຄົນ. ສິ່ງທີ່ຂາດບໍ່ໄດ້ຢ່າງໜຶ່ງກໍຄືນ້ຳພິກເຜົາເນາະທຸກຄົນ. ໃສ່ບໍ່ຫຼາຍດອກ ໃສ່ສ່ຳນີ້ພໍ. ຂະລຸນເບິ່ງກ່ອນ ພໍບໍ່ ຫຼືບໍ່ພໍ. ນ້ຳພິກເຜົາ ເຮົາເຮັດເປັນນ້ຳໃສເນາະ, ນ້ຳຂຸ້ນນີ້ເຮັດບໍ່ຄ່ອຍເປັນ. ດຽວເຮົາຊິໃສ່ພິກຂີ້ໜູລົງໄປເນາະ ເພື່ອສຳລັບໃຜທີ່ມັກເຜັດໆ. ມາ ບັດນີ້ຊິໃສ່ເຫັດລົງໄປກ່ອນໄດ໋ທຸກຄົນ. ເຫັດສາມຖົງເລີຍເນາະ ເຫັດ. ມີແຕ່ເຫັດອັນນີ້ ຈັກເຂົາຮ້ອງເຫັດອີ່ຫຍັງອັນນີ້ຫະ. ມັກກິນເຫັດເນາະ ສ່ວນຫຼາຍ ກິນເຫັດກໍແຊບຄືກັນ. ເຫັດສາມຫໍ່ສາມຖົງໃສ່ລົງໄປເບິດເລີຍ. ກະວ່າເຫັດເປື່ອຍພຸ້ນແຫຼະ ເຮົາຈັ່ງຊິໃສ່ອັນທະເລລົງໄປເນາະ. ຕົ້ມເຫັດເດ້ອັນນີ້ທຸກຄົນ. ບໍ່ແມ່ນຕົ້ມມັນຫຍັງ ມີແຕ່ເຫັດ ສ່ຳແກງເຫັດເລີຍເຈົ້າ. ລືມໃສ່ມະເຂືອເທດເນາະ ເຮົາກໍໃສ່ມະເຂືອເທດລົງໄປ. ນ້ຳອອກອັນໃນເຫັດເດ້ນີ້ ກີ້ນີ້ນ້ຳໜ້ອຍກວ່ານີ້ອີກ. ຍັງບໍ່ໄດ້ຊີມຊ້ຳທຸກຄົນ ເຫັດຍັງບໍ່ສຸກ. ດຽວເຮົາລໍໃຫ້ໝໍ້ຟົດຈັກໜ້ອຍ ເຮົາຈັ່ງຊິຊີມເນາະ ວ່າຂາດຫຍັງ ຂາດຫຍັງ ແລ້ວຈັ່ງຊິປຸງເຕີມລົງ. ໃນລະຫວ່າງທີ່ເຮົາລໍໝໍ້ຟົດ ເຮົາກໍຊິມາອັນໜຶ້ງເຂົ້າຖ້າເນາະ ມາຈົກເຂົ້າເຢັນຖ້າ. ອັນນີ້ຄືເຂົ້າເຢັນເຫຼືອ ປັ້ນບັກໃຫຍ່ເລີຍ. ຮ້ອນ ຝົນກໍເຊົາຕົກແລ້ວຕອນນີ້ຮະ ຮູ້ສຶກວ່າຮ້ອນອ້າວເນາະຕອນນີ້ ຕົກໜ້ອຍດຽວ ຄຶ້ມຢູ່ຫັ້ນ ຮ້ອນເນາະ. ຮ້ອນ ເຫື່ອແຕກເຫື່ອແຕນຢູ່ທຸກຄົນເອີຍ. ເຮັດກິນກ່ອນຈຶ່ງຫຸງ ຈຶ່ງອັນໜຶ້ງເນາະ. ເອົ້າ ອີ່ຫຼີຕອນນີ້ເຫື່ອໄຫຼ. ຕອນນີ້ກະຈົກເຂົ້າເຢັນແລ້ວເປັນທີ່ຮຽບຮ້ອຍເນາະ. ຖ້າເຮົາປົງໝໍ້ອັນນີ້ມື້ໃດແລ້ວແມ່ນເຮົາກະຊິຄ້າງເລີຍເນາະ. ແລ້ວແລ້ວ ພໍ່ແມ່ພີ່ນ້ອງ ນີ້ສຳລັບບວດເຂົ້າຂອງເຮົາເນາະ. ດຽວເຮົາຊິໄປເບິ່ງໝໍ້ຕົ້ມຍຳກັນເລີຍເນາະທຸກຄົນ. ຟົດຢູ່ ຟົດຄັກ. ເຫັດໜ້າຈະສຸກແລ້ວແຫຼະທຸກຄົນ. ຜັກເສີມ ບໍ່ແມ່ນ ຜັກຫອມເປເນາະທຸກຄົນ. ເວົ້າຜິດເວົ້າຖືກ. ໃສ່ຜັກຫອມເປ. ເຫັດຫຼາຍຄັກມື້ນີ້ທຸກຄົນ. ເຫັດຫຼາຍແບບຈຸໃຈເລີຍເນາະ. ປາໝຶກກັບກຸ້ງເຮົາກໍໃສ່ລົງໄປເລີຍເນາະ. ຕົ້ມຍຳນ້ຳໃສ. ເຫັດຫຼາຍຄັກມື້ນີ້ ສົມໃຈຄົນມັກກິນເຫັດເນາະ. ເຮົາຊິບໍ່ເຫິງເນາະ ເພາະວ່າກຸ້ງມັນສຸກໄວຢູ່ແລ້ວ. ລວກໆເອົາ. ນ້ຳພໍດີເລີຍເນາະ ນ້ຳບໍ່ຫຼາຍເກີນໄປ. ຕົ້ມຍຳເຮົາທຸກຄົນ ຊີມເບິ່ງກ່ອນວ່າແຊບຫຼືບໍ່ແຊບເນາະ. ເຕີມເກືອກ່ອນທຸກຄົນ ໃສ່ເກືອບັກຫຼາຍໜຶ່ງ ເຕີມລົງໄປອີກ. ຮູ້ສຶກວ່າຢາກຈາງເນາະ. ຄວາມຫວານພໍດີເລີຍ ຄວາມຫວານເນາະ ຂາດແຕ່ຄວາມປ່ຽວເລີຍ. ເຮົາຈະບໍ່ເອົາເຫິງເນາະ ກຸ້ງມັນສຸກງ່າຍກັບປາໝຶກນີ້. ຕົ້ມຍຳເມນູແລງ ພໍ່ແມ່ພີ່ນ້ອງ ເປັນຕາກິນຢູ່ບໍ່ນີ້? ຝີມືຂ້ອຍເອງນະຈ້າ. ມາ ມາ ມາກິນເຂົ້າແລງນຳກັນເນາະ. ດຽວໃຫ້ເບິ່ງໃກ້ໆ ນີ້ ຕົ້ມຍຳທະເລ ຕົ້ມຍຳທະເລນະວັນນີ້. ຂໍອະນຸຍາດເວົ້າໄທເນາະ ເວົ້າໄທສັບລາວ. ຕອນປາໝຶກຈຸກໆ. ດຽວເຮົາຊິປົງແລ້ວມາບີບນ້ຳມະນາວລົງໄປກ່ອນເນາະ ເພີ່ມຄວາມປ່ຽວ. ດຽວເຮົາຊິມາບີບມະນາວລົງໄປເນາະ ໃສ່ໝາກນາວສອງໜ່ວຍ ຈັກວ່າຊິສົ້ມໂພດບໍ່ຮູ້ເນາະ. ຂ້ອຍບໍ່ໄດ້ມັກຫວານແຮງ ບໍ່ໄດ້ມັກປ່ຽວແຮງເດ້ທຸກຄົນ. ປີບ ໝາກນາວ ໝາກນາວນ້ຳລາຍຂະໜາດທຸກຄົນ. ນ້ຳມະນາວ. ຫຼັງຈາກບີບມະນາວລົງໄປ ເຮົາກໍຊິມາຄົນເນາະ ບັດນີ້. ນີ້ ຕົ້ມຍຳ ໃສ່ພິກເຜົາໜ້ອຍໜຶ່ງເນາະ. ໃຜບໍ່ເຜັດກໍກັດພິກຂີ້ໜູລົງໄປ ເພາະວ່າເຮົາຖິ້ມພິກຂີ້ໜູລົງໄປນຳ. ໜ້າຕາພໍໃຊ້ໄດ້ຢູ່ເດີ ຊີມເບິ່ງກ່ອນ. ໝາກນາວສອງໜ່ວຍໃສ່ເບິດ ຍັງບໍ່ຢາກປ່ຽວປານໃດເນາະ ແຕ່ກໍພໍດີກິນແລ້ວແຫຼະ. ຂ້ອຍກໍບໍ່ໄດ້ມັກປ່ຽວແຮງເນາະທຸກຄົນ. ມາເດີພໍ່ແມ່ພີ່ນ້ອງ ຕົ້ມຍຳທະເລເນາະ ຕົ້ມຍຳທະເລຕົວຈິງ ຂອງໂປດເລີຍເນາະທຸກຄົນ. ໄວ້ຢູ່ເນາະ ຄວັນ ເພາະວ່າເຮົາເອົາໄມ້ໃສ່ເນາະທຸກຄົນ ຫວີໃຫ້ມັນລຸກກ່ອນ. ເຂົ້າໜຽວນີ້ໜຶ້ງໄວ້ຊື່ໆ ຈັກຊິກິນກັບຫຍັງໄດ໋ ເພາະວ່າຂ້ອຍຫຸງເຂົ້າເຈົ້າຢູ່ຕອນນີ້ຫະ ກໍຊິກິນຕົ້ມຍຳກັບເຂົ້າເຈົ້າຫັ້ນແຫຼະ. ສ່ວນເຂົ້າອັນນີ້ກໍໜຶ້ງໄວ້ເນາະ ສຳລັບຄົນທີ່ຢາກກິນກັບເຂົ້າໜຽວກໍກິນ. ໃນກະໂຕກນີ້ມີແຕ່ໝາກມ່ວງທຸກຄົນ. ອັນນີ້ຈັກໝາກມ່ວງຫຍັງເນາະ ຄ້າຍໆຄືໝາກມ່ວງຕົ້ນ ແຕ່ບໍ່ແມ່ນ ໜ້າຈະເປັນໝາກມ່ວງອັນແກ້ວບໍ. ອັນນີ້ເປັນໝາກມ່ວງກະຊໍຢູ່ເຮືອນເຮົາເອງເນາະ ຫຼາຍແຮງ ກິນນຳກໍບໍ່ທັນ. ໂອ້ ຂົ້ວຈິໂລ່ທຸກຄົນ ຂົ້ວຈິໂລ່ນ້ອຍ ຂົ້ວມື້ເວັນນີ້ເນາະ ຈິໂລ່ຫຼາຍມື້ແລ້ວມັນເລີຍດຳ. ອັນນີ້ແຈ່ວໝາກພິກ ອັນນີ້ບໍ່ປືດກໍໄດ້ເນາະ. ໝາກມ່ວງກະຊໍ ຈິໂລ່ຊື້ເອົາເນາະ ມັນໄດ້ທຸກຄົນ ໂຕໃຫຍ່ເຕີບ ແລ້ວກໍມັນ ພໍແຈ່ວ ພໍອັນກ້ອຍ ພໍອັນປົ່ນກິນຢູ່ໄດ໋. ໂຕມັນນະ ມັນໃຫຍ່ເລີຍ ຢູ່ເຮືອນ ຢູ່ນາຂ້ອຍ ຢູ່ບ້ານຂ້ອຍ ຍັງບໍ່ໄດ້ໃຫຍ່ສ່ຳນີ້. ອັນນີ້ຈັກເອົາມາແຕ່ໃສເນາະ ມັນຫຼາຍມື້ມັນເລີຍດຳໆ ແຕ່ກໍຍັງກິນໄດ້ຢູ່ເນາະທຸກຄົນ. ເຄື່ອງບໍ່ມີລອງມື້ນີ້ ບໍ່ ອັດແຈບໆ ອັນນະ ມັນເສຍ. ເອົາລະເນາະ ສຳລັບຄລິບນີ້ກໍຂໍຈົບຄລິບເອົາໄວ້ສ່ຳນີ້ກ່ອນເດີ ພໍ່ແມ່ພີ່ນ້ອງ ບໍ່ໄດ້ກິນໃຫ້ເບິ່ງເດີເນາະ. ຝາກກົດໄລກົດແຊ ຝາກກົດຕິດຕາມ ຝາກບົດໂຄສະນານຳແດ່ເດີເນາະ. ຮ້ອນແຮງຄືແທ້ຄືແທ້ທຸກຄົນ. ເອົ້າ ຝົນບໍ່ ຫຼືແນວໃດເນາະ ຝົນຕົກມາປອກແປກປອກແປກ ແຕ່ຕອນນີ້ຫາຍໄປແລ້ວເນາະທຸກຄົນ. ແບບຄຶ້ມແຕ່ວ່າເອົ້າເນາະ. ກໍຍັງບໍ່ໄດ້ກິນດອກເຂົ້າກໍໄດ້ ຍັງບໍ່ໄດ້ຄິດຢາກປານໃດເນາະ. ເຮົາກໍຫາກໍກິນເຂົ້າຫວ່າງບ່າຍໂມງນີ້ເອງເນາະທຸກຄົນ ກໍຍັງບໍ່ຄິດຢາກປານໃດ ມີແຕ່ວ່າເຮົາເຮັດໄວ້ເນາະ ເພາະຈັກໜ້ອຍຂ້ອຍກໍຊິບໍ່ໄດ້ວ່າງເນາະທຸກຄົນ. ເອົາລະເນາະ ຄລິບນີ້ຂໍໂຕລາໄປກ່ອນ ຝາກກົດໄລກົດແຊ ຝາກເບິ່ງໂຄສະນາ ກົດຕິດຕາມ ຫຼືວ່າກົດສັ່ນກະດິ່ງແຈ້ງເຕືອນໄວ້ເນາະ ເພື່ອຊິບໍ່ພາດຄລິບໃໝ່ໆທີ່ຂ້ອຍລົງຫັ້ນແຫຼະ. ຄລິບໜ້າພົບພໍ້ກັນໃໝ່ ຂໍໂຕລາໄປກ່ອນເດີ ບໍ່ເວົ້າຫຼາຍເນາະ. ສະບາຍດີທຸກຄົນ ບາຍບາຍ.